ແບບຄັນໄດ້ຍິນທາງບ່າວຈັນລາວບອກວ່າ ຖ້າຄ່າດິນແບບບໍ່ພໍບໍ ຫຼືວ່າແບບໃດ ແບບຊິເກັບໄວ້ກ່ອນ ແບບຄັນເຮົາມີເງິນຫຼາຍໆ ເຮົາກະຊິໄດ້ຊື້ດິນ. ໂດຍ ໂດຍ. ໂດຍ. ບາດນີ້ສະຫຼຸບແລ້ວ ອັນດິນນີ້ນີ້ເພິ່ນຢາກຂາຍເທົ່າໃດບາດນີ້ນະ? ໄດ້ຍິນທາງບ່າວບຸນສາລະວັນບອກວ່າເມື່ອກີ້ນີ້ວ່າ ເພິ່ນຊິຫຼຸດໃຫ້ໃນລາຄາ 10 ລ້ານ ກະຂອບໃຈເພິ່ນ ດີໃຈແຮງ. 10 ລ້ານ ຫຼື 15? 15 ບອກບໍ່ຖືກແລ້ວແມ່ນບໍ່? ເອີ ຢູ່ 15 ລ້ານເນາະ. ໂດຍ. ອໍ 15 ລ້ານລາວຂາຍໃຫ້ເລີຍເນາະ. ໂດຍ. ຄ່ຳຄືເກົ່າພີ່ນ້ອງເອີຍເນາະ ເພາະວ່າເປັນວັນເວລາທີ່ວ່າເພິ່ນເລີກງານຍາມເຢັນຄືເກົ່າເນາະ ມາແຕ່ເວັນກະບໍ່ໄດ້ພີ່ນ້ອງເອີຍ ຕ້ອງ ລາວຄົນເຮັດວຽກເດ້. ແມ່ນ ເຮົາຕ້ອງອາໄສຈັງຫວະຊ່ວງ 5 ໂມງປາຍເນາະ. ໂດຍ ຊ່ວງນີ້ມັນກະມືດ ຟ້າລົມຝົນຕົກພີ່ນ້ອງເອີຍ ຝົນຕົກ. ບໍ່ ທີ່ຈິງມັນຊ່ຳນີ້ມັນຍັງບໍ່ໄດ້ມືດເດ້ ມັນມືດຝົນຊື່ໆ. ແມ່ນ ຝົນຕົກພີ່ນ້ອງເອີຍ. ຝົນຕົກເດ້. ຝົນຕົກ ແລ້ວກະກີ້ນີ້ກະໄຟຟ້າດັບເດ້. ແມ່ນ. ຫາກະມາດັບເລື້ອຍເນາະ ດຽວນີ້ເນາະ. ມັນໜ້າຝົນແລ້ວເປັນແນວນີ້ເດ້ ໝ່ອງໃດໝ່ອງໜຶ່ງຕົກແລ້ວແບບ ມັນລົມມັນຫຍັງແລ້ວ ເຂົາເຈົ້າກໍ ບາງທີເຂົາເຈົ້າກໍຢ້ານ ເຂົາເຈົ້າກໍງັບມ້ຽນບາງທີ. ແມ່ນໆເນາະ. ບໍ່ຕິເພິ່ນແຫຼະ ຍາມຝົນ. ໂດຍ ໂດຍ ເອົາ ສະບາຍດີເດີເນາະ. ສະບາຍດີ ສະບາຍດີ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ເອົາເນາະ ໄປຮອດໃສລະ ເລື່ອງລາວທີ່ດິນທີ່ດອນເຮົາ ເປັນຈັ່ງໃດ? ເມື່ອວານນີ້ໄປເບິ່ງແປງໃໝ່ກະຍັງບໍ່ໄດ້ຄຳຕອບຢູ່ບໍ່ ຫຼືວ່າແນວໃດ? ອໍ ມື້ນີ້ກະຫາກະໄດ້ເຂົ້າມາຫານ້ອງເພິ່ນຄືກັນ ຂ້ອຍກະໄດ້ ເພາະວ່າຕອນເຊົ້ານ້ອງເພິ່ນກະບໍ່ຢູ່ເດ້. ໂດຍ. ກະເລີຍບໍ່ຮູ້ປານໃດ. ແລະນຳໝູ່ຄູ່ເປັນຈັ່ງໃດຊະ ແບບເລື່ອງທີ່ດິນມັນມີຢູ່ສອງທາງຕອນນີ້ ຊິມີຢູ່ບ່ອນນີ້ກັບຢູ່ບ່ອນນອກຫັ້ນ. ແຕ່ວ່າ FC ບາງສ່ວນເພິ່ນກໍຢາກໃຫ້ ຢາກໃຫ້ຢູ່ນີ້ບໍ່? ເອີ ເພາະວ່າ ຢູ່ນີ້ກໍດີຄືກັນ ເຂົາວ່າ ມັນມີໄຟ ເດ້ ເລື່ອງໄຟມັນ ສົມມຸດວ່າເຂົ້າຟືນເຂົ້າໄຟ ມັນກໍຊິບໍ່ໄກປານໃດຫັ້ນນະ. ດຶງລົງມາຈາກເສົານີ້ ແລ້ວກໍລົງມາເລີຍຫັ້ນນະ. ແຕ່ວ່າຢູ່ນີ້ 20 ຄູນ 20 ເນາະ ຈາກໃສຮອດໃສເນາະ? ໂອ້ ກວ້າງໃດ໋. ແມ່ນບໍ່ເລີຍບໍ່? ແມ່ນບໍ່ເລີຍ ນີ້ ນີ້ ແມ່ນບໍ່ເລີຍ. ອັນຈາກ ກໍບໍ່ເອົາແລ້ວເຮືອນຫຼັງນີ້ ເພາະວ່າເປັນເຮືອນອັນຄົນອື່ນເດ້. ມີແຕ່ເອົາວັດເອົາຈາກນີ້ໄປເລີຍ ວັດເອົາໝ່ອງນີ້ນະ ເອົາງ່າຍໆ ໄປຮອດ ອໍ ໄປແບບນີ້ບໍ່? ໄປແນວໆນີ້ບໍ່? ແນວນີ້ເລີຍ. ອໍ ແນວນີ້ໄປນີ້ ເຮືອນຫຼັງເກົ່າລາວນີ້ນະ. ເອີ ແລ້ວກໍ ໂອ້ ຊິດຶງຂຶ້ນພຸ້ນແຫຼະພຸ້ນ ຂຶ້ນຮອດປ່າ ປ່າພຸ້ນເນາະ. ໂອ້ຍ ກວ້າງ ກວ້າງ. ໂອ້ຍ 20 ຄູນ 20 ກວ້າງ 20 ຄູນ 20 ນີ້ກວ້າງແຮງພີ່ນ້ອງເອີຍ ຊ່ຳຊິປຸກເລີຍເຮືອນນະ. ແຕ່ວ່າລະເຮົາຢາກປູກຝັງອີ່ຫຍັງກະ ໄດ້ຢູ່ ສະບາຍໄດ້. ເຮືອນກະຊິໃຫຍ່ປານໃດ ສົມມຸດວ່າເຮັດໄປກະໄດ້. ໂດຍ ກະພໍໄດ້ຢູ່ໄດ້ຊົນນັ້ນແຫຼະ. ຄັນເຮັດກະຊ່ຳເຄີຍເຮັດແຫຼະເນາະ. ຄືເຮົາເຮັດຜ່ານມາແຫຼະ ສ່ຳນັ້ນ. ເອົາ ພີ່ນ້ອງເອີຍເນາະ ແຕ່ວ່າໄດ້ຍິນໝ່ອງນີ້ຄືວ່າເທົ່າໃດ ເພິ່ນຈະຂາຍບັດນີ້ 15 ລ້ານບໍ່? ຄືໄດ້ຍິນຄ່າວໆອັນນັ້ນ ແຕ່ຖ້າເບິ່ງໃນຄລິບບ່າວບຸນສາລະວັນ. ບ່າວບຸນສາລະວັນເປັນຄົນຖ່າຍໃນຕູ້ ຖາມເລື່ອງທີ່ດິນອີກຮອບໜຶ່ງຫັ້ນນະ. ເອີ ຖ້າວ່າ 15 ລ້ານ 20 ຄູນ 20 ກໍພໍຊື້ແລ້ວເນາະ. ໂອ້ ກໍພໍຊື້ແລ້ວເນາະ. ໂອ້ ມັນຖືວ່າສົມຄວນເດ້ ເພາະວ່າຕາມນ້ອງປັອບເລົ່າວານນີ້ ແບບວ່າທີ່ວ່າອັນຍັງຢູ່ໃນເຂດນີ້ເພິ່ນຍັງສາສະໜາຄຣິສຕຽນເນາະ ແບບຄ້າຍໆວ່າເພິ່ນບໍ່ຢາກໃຫ້ມາປົນຫັ້ນນະ ຕາມນ້ອງປັອບ. ແມ່ນໆ ແບບວ່າຄົນສາສະໜາອື່ນເນາະ ສົມມຸດເຂົາເຈົ້າຊິມາຢູ່ພີ້ ບາງທີເຂົາເຈົ້າບໍ່ຖືສາສະໜາແບບ ແມ່ນ ເຂົາເຈົ້າ ກິນຫຼິ້ນຟັງເພງ ຕີຫຍັງນະ ຄືເພິ່ນວ່າແຫຼະ. ແມ່ນໆ ມັນຊິສ້າງຄວາມວຸ່ນວາຍໃຫ້ເພິ່ນຫັ້ນນະ ເພິ່ນບໍ່ມັກຄວາມສະຫງົບເນາະ. ແບບນີ້ພີ່ນ້ອງເອີຍເນາະ ກໍເລີຍຖ້າວ່າຂາຍກັບຄືນກໍໃຫ້ຂາຍກັບຄືນໃຫ້ລາວຫັ້ນນະ ມັນຈັ່ງບໍ່ໄດ້ເປັນຂອງຜູ້ອື່ນຊີ້ເດ້. ອັນນີ້ ກໍດີຄືກັນ ແມ່ນ ມັນ ສົມມຸດວ່າເອົາ ເຮົາຊື້ລາວໃນລາຄາ 15 ລ້ານ ບັດລາວຊື້ເຮົາກໍຕ້ອງ 15 ລ້ານຄືເກົ່າ. ຫຼືວ່າ ໂອ້ຍ ເຮືອນຊານເຮົາເດ້ບາດນີ້ ມັນຕ້ອງບວກ ມັນຕ້ອງບວກແຫຼະ ມັນຕ້ອງສູງກວ່າຫັ້ນຢູ່ແລ້ວ. ແມ່ນ ກໍຕ້ອງສູງກວ່າຫັ້ນແຫຼະ. ສົມມຸດວ່າເຮົາບໍ່ໄດ້ມ້າງເຮືອນຊານໄປເດ້ ລາຄາມັນກໍຕ້ອງສູງຂຶ້ນກວ່າເກົ່າ. ອັນນີ້ຄືສົມມຸດເນາະ. ແຕ່ຄືຊິບໍ່ໄດ້ໄປໃສດອກ. ເຮົາບໍ່ໄດ້ໄປໃສດອກ ເພາະວ່າມັນໄດ້ຊື້ແລ້ວເນາະ. ຄັນວ່າໄດ້ຊື້ ນ້ອງເພິ່ນກໍ ສົມມຸດວ່ານ້ອງເພິ່ນໄປມີຄອບຄົວ ກໍຍັງມີອີກ ນ້ອງ ນ້ອງນຸ່ງ ລາວເດ້ ສຳລັບແມ່ລາວເດ້. ສຳລັບນ້ອງປັອບນີ້ ຈັ່ງໃດກໍບໍ່ໄດ້ຢູ່ຢູ່ແລ້ວ ແມ່ນ ຖ້າມີຄອບຄົວຄົນທາງນີ້ນະ. ເພາະວ່າຕ້ອງໄປຢູ່ກັບຜົວ. ແມ່ນ ເພາະວ່າຄົນທາງນີ້ຫຼັກໆ ເພິ່ນໄປຢູ່ກັບຜົວແລ້ວພີ່ນ້ອງເອີຍ. ນອກຈາກວ່າເຮືອນຊານເຮົາສ້າງແບບນັ້ນ ແບບວ່າເຮົາສ້າງເຮືອນເປັນຂອງຕົວເອງເນາະ. ສົມມຸດວ່າຜົວບໍ່ມີອີ່ຫຼີ ແມ່ນ ກໍຈຳເປັນຕ້ອງໄດ້ມາຢູ່ຢູ່ແລ້ວ ຢູ່ນີ້ຢູ່ແລ້ວນະ. ແຕ່ວ່ານີ້ບັດນ້ອງນຸ່ງຢູ່ຫຼາຍເນາະ. ເນາະ ເອົາ ດຽວມື້ອື່ນກ່ອນພີ່ນ້ອງເອີຍເນາະ ບ່າວບຸນ ດຽວຊິ ອັນນີ້ເນາະ ມື້ນີ້ມັນຄ່ຳມັນມືດແລ້ວພີ່ນ້ອງເອີຍ. ມື້ອື່ນດຽວມີເລື່ອງລາວດີໆເນາະ ສຳລັບເລື່ອງດິນເລື່ອງດອນເນາະ. ມື້ນີ້ຍັງກ່ອນ ມັນຄ່ຳມັນມືດແລ້ວ. ເຈົ້າຊິໄປເວົ້າ ເຈົ້າຊິໄປເຊີບໆກັບລາວແບບໃດ? ມື້ນີ້ຍັງບໍ່ເຊີບຫຍັງເລີຍມື້ນີ້ເນາະ. ດຽວມື້ອື່ນພີ່ນ້ອງເອີຍ ມື້ອື່ນດຽວຈັ່ງຊິພາເຮົາຍ່າງລອບໆເບິ່ງ ແລ້ວຈັ່ງຊິມີເລື່ອງລາວແນ່ນອນ. ເຈົ້າເຮັດ ເຈົ້າກົດເງິນມາ ເຈົ້າເຮັດເຊີໄພຣສ໌ລາວ. ແມ່ນ ຕອນນີ້ຍັງບໍ່ທັນມີຫຍັງຕອນນີ້ເນາະ. ມີແຕ່ວ່າມື້ອື່ນພີ່ນ້ອງເນາະ ດຽວບ່າວບຸນໃຫ້ລາວພາຍ່າງລອບໆ ເພາະວ່າມື້ອື່ນເປັນມື້ຢຸດຫັ້ນນະ. ມື້ນີ້ມັນຄ່ຳມັນມືດແລ້ວ ກໍເລີຍຍັງບໍ່ນີ້ປານໃດ. ມື້ອື່ນດຽວຊິໃຫ້ລາວຍ່າງລອບໆ ແລ້ວຈັ່ງຊິມີແນວແຈ້ງພີ່ນ້ອງເນາະ. ຫຼືວ່າຊື້ອີ່ຫຍັງມາເນາະ ສັກຢ່າງ. ໂດຍ. ເຊີໄພຣສ໌ລາວ ຕ້ອງເຮັດແບບ ເຮັດລາວອັນນັ້ນ. ເອົາເນາະ ໂດຍ ມື້ນີ້ດຽວອັນນີ້ກ່ອນພີ່ນ້ອງເອີຍ ຖາມເລື່ອງລາວກ່ອນເນາະ. ແຕ່ວ່າໄດ້ຍິນວ່າ 15 ລ້ານບາດນີ້ເນາະ. ແມ່ນ. ໂອ້ 15 ລ້ານກໍດີເດ້ພີ່ນ້ອງເອີຍເນາະ. ກໍລອງເບິ່ງ ກໍຖ້າຖາມອີກເທື່ອໜຶ່ງ. ໄດ້ຍິນຂ່າວມາວ່າ 15 15 ມັນກໍພໍເອົາຢູ່ເນາະ ພໍເອົາແລ້ວເນາະ. ເຮົາຊິໄປຫາອີ່ຫຍັງຫຼູຫຼາມາກມາຍ ເອົາພໍໄດ້ຢູ່ກໍຖືວ່າໂອເຄແລ້ວ. ຂະໜາດວ່າອາໄສຢູ່ທີ່ເຂົາເຈົ້າ ເຂົາເຈົ້ານັ້ນເນາະ. ເພິ່ນກໍຍັງໃຫ້ຢູ່. ແຕ່ມີຂອງຕົວເອງແລ້ວ. ຖ້າຄວາມຄິດຊິໄປຫາທີ່ຕິດທາງຢາງ ໂອ້ໂຕ ໂອ້ ເຈົ້າ ຖ້າບໍ່ມີເງິນ ມະຫາສານນັ້ນນະ ຫຼັກອັນວ່າ 300-400 ລ້ານ ຢ່າໄປເຮັດກໍໄດ້ພີ່ນ້ອງ. ແມ່ນ ເພາະວ່າດິນໜ້າທາງມັນກໍຄືຮູ້ແຫຼະ ມັນກໍແພງຢູ່ແລ້ວ. ລາຄາ 10 ປາຍລ້ານນີ້ ເຈົ້າຢ່າໄປຫວັງວ່າເຈົ້າຊິໄດ້ດິນຢູ່ໜ້າທາງ ມັນມີທາງ. ຄືດິນອັນຜູ້ທີ່ວ່າເພິ່ນໄດ້ນີ້ ມັນໄດ້ມາຈາກພໍ່ຈາກແມ່ພຸ້ນເດ້. ແມ່ນ. ມັນບໍ່ແມ່ນດິນຊື້ນະ ດິນເພິ່ນໝາຍເອົາແຫຼະ. ບາດນີ້ເພິ່ນໃຫ້ລູກໃຫ້ເຕົ້າໃຫ້ຫຼານຍັງຢູ່ເນາະ. ແມ່ນ. ຖ້າດ້ວຍດິນຊື້ນະ ບໍ່ມີ ບໍ່ກ້າຊື້ພີ່ນ້ອງ ຄົນທຳມະດາຄືເຮົານະ. ຂັ້ນຕ່ຳໆ ປະມານຫຼັກ 200 ຂຶ້ນໄປ. ແມ່ນ ຕ່ຳນະ 200 ເນາະ. ອໍ ເງິນ 200-300 ລ້ານພີ່ນ້ອງ ໄປຊິຫາຢູ່ໃສ? ມັນຍາກເນາະ. ກະ ໂອ້ຍ ຖ້າເຮົາມີເງິນເຮົາກໍຢາກຊື້ຄືກັນນະ ທາງມັນເຮັດໄວ້ອະນາຄົດ. ແມ່ນ ແມ່ນ. ເຮົາບໍ່ເຮັດຫຍັງ ເຮົາໄວ້ຂາຍວັນ ແມ່ນ ເຮົາພາຍພາກໜ້າ ເກັງກຳໄລເນາະ. ແມ່ນ ມັນກໍໄດ້ ເກັງກຳໄລແບບ ກິນກຳໄລ ແຕ່ລະປີຫັ້ນນະ. ແຕ່ລະປີເຮົາຕ້ອງໄດ້ຢູ່ແລ້ວ. ແມ່ນ. ພວກທີ່ວ່າເຂົາເຈົ້າຢາກມາເຮັດທຸລະກິດເນາະ ເຂົາເຈົ້າຊື້ໄປເຮັດທຸລະກິດນັ້ນນີ້ນະ ເຮັດໂຮງງານບໍ່ ຫຼືວ່າເຮັດຫຍັງກໍແລ້ວແຕ່ເຂົາເຈົ້າດອກນະ. ໂດຍ. ອັນນີ້ເຮົາມີດິນໜ້າທາງຫັ້ນນະ ເຮົາສາມາດອັນເວົ້າໄດ້ລາຄາ ພີ່ນ້ອງເອີຍ. ໂດຍ. ໝ່ອງນີ້ກໍພໍໄດ້ເປັນດິນປູກສ້າງເນາະ. ປູກເຮືອນປູກຊານພີ່ນ້ອງເອີຍ. ເອົາແຫຼະຊັ້ນເດ. ເອົາເນາະ ເຮີ້ຍ ມີແນວບໍ່ກີ້ນີ້ນະ ຕົວນ້ຳຕາຈົນໄຫຼ. ມີແນວໄປເຊີໄພຣສ໌ເງິນລາວກິນ ໂອ້ 2 ລ້ານ 2 ລ້ານ 1 ແສນ. ໂດຍ ໂດຍ ໂດຍ. ເອົາ ລາວວ່າຊິໃຫ້ລາວລວກໝີ່ໃຫ້ກິນ. ເປີດອັນຝາອອກມາ ວ້າຍ ເຫັນເງິນວ່າຊັ້ນ. ເຮົາຄິດວ່າເຈົ້າຊິໃຫ້ເຮົາລວກໝີ່ໃຫ້ກິນອີ່ຫຼີວ່າ. ໂດຍ. ແລ້ວ ໃຫ້ເຊີໄພຣສ໌ເຈົ້າ. ຫາຕົ້ມນ້ຳຕົ້ມໃນໄດ້ລະກໍໄດ້ ຕົ້ມນ້ຳໃໝ່ກໍຖືກ. ເອົາ ມື້ອື່ນກ່ອນ ດຽວຈຶ່ງວ່າກັນ. ມື້ນີ້ຖາມເລື່ອງລາວ ຖາມຂ່າວຖາມຄາວກ່ອນພີ່ນ້ອງເອີຍເນາະ. ເປັນຈັ່ງໃດ ທາງນັ້ນຍັງຕິດຕໍ່ມາຢູ່ບໍ່ ທາງຢູ່ສະຫວັນ? ຄືເຫັນມັນງຽບບໍ່? ບໍ່ ມັນງຽບໄປແລ້ວຫວາ? ງຽບແລ້ວ. ເອົາເນາະ ກະ ຄະແນນວ່າທາງເຮົາມີກໍຈັດແລ້ວແຫຼະ. ວ່າບໍ່ໄດ້ອັນນັ້ນດອກນະ ບໍ່ໄດ້ຄອງຄອຍຖ້າດອກນະ. ໃຜມີກັບອັນຜູ້ນັ້ນແຈ້ງເລີຍ ແຈ້ງໂລດ ເນາະ ບໍ່ໄດ້ອັນນັ້ນຖ້າໃຜດອກ. ເພິ່ນກໍຊິໄດ້ຮູ້ນຳກັນເນາະ. ແມ່ນ ເພາະວ່າຜູ້ໃຫຍ່ເພິ່ນຢາກຊ່ອຍ ເພິ່ນກໍຊ່ອຍມາໂລດ ເພິ່ນບໍ່ໄດ້ລໍວ່າ ບໍ່ຕ້ອງລໍວ່າໃຫ້ໄປຊື້ທີ່ໝ່ອງຫັ້ນໝ່ອງນີ້ເນາະ. ແມ່ນ ຄືເພິ່ນຢາກຝາກມາ ເພິ່ນກໍຝາກມາໂລດ. ບໍ່ໄດ້ວ່າຊິອັນເລາະຫາເບິ່ງບ່ອນນັ້ນບ່ອນນີ້ເນາະ. ເອົາ ດຽວຈັ່ງໃດກະມື້ອື່ນເນາະ ເບິ່ງນຳກັນພີ່ນ້ອງເອີຍ. ມື້ນີ້ຂຶ້ນໄປຫາລາວກ່ອນເນາະ ຈັ່ງໃດກໍໄດ້ພີ່ນ້ອງເອີຍ. ບໍ່ເວົ້າຫຼາຍ ເຈັບຄໍເນາະ. ໄປ ເອົາຂຶ້ນໄປກ່ອນພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ຄືເກົ່າເນາະ. ຢູ່ເຮືອນຄົວລາວນີ້ແຫຼະ ຈັກເຮັດຫຍັງກິນ ກໍກົວຢູ່ ນ້ຳຕາໄຫຼຢູ່ຈັກບໍ່? ຫຶ ຢູ່ບໍ່? ຮະ? ກິນໝີ່ອີກແລ້ວ. ໂອ້ຍເນາະ ເອົາ ໃສ່ພີ່ນ້ອງເອີຍ ອັນມ້າງຖິ້ມນະ ບ່ອນອັນທາງເຂົ້າ ມັນເຂົ້າບໍ່ລົມນີ້ເນາະ. ສະບາຍດີ. ໂດຍ ໃສ່ຫຍັງນີ້? ຫຶ ໝີ່ ວ່າ ໂດຍ ເອົາ ພີ່ນ້ອງເອີຍ ໄດ້ໝີ່ ໂອ້ ໄດ້ເງິນນຳນີ້ ເອົາປັນກັນນະນີ້. ດີໃຈແຮງ ດີໃຈແຮງ. ໂດຍ ເມື່ອກີ້ຈົນມືສັ່ນ. ບໍ່? ໂດຍ ນັບກໍບໍ່ເປັນ. ອໍ ຄືນ້ຳຕາໄຫຼບາດນີ້ຊະ. ໂດຍ ໂອ້ ດີໃຈຈົນນ້ຳຕາໄຫຼ. ໂດຍ ເນາະ ຖືວ່າເປັນຄັ້ງແລກຊ້ຳຈັກບໍ່? ເປັນເທື່ອທີສາມ ທັງເບົາຕູນເພິ່ນນຳ ແລ້ວກໍທັງເບົາຫຼີ ແລ້ວກໍມີທັງເບົາຈັນລາວເມື່ອກີ້ນີ້. ໂດຍ ຕ້ອງຂອບໃຈພວກຜູ້ໃຫຍ່ໃຈດີເພິ່ນຫຼາຍໆ ແລ້ວກໍຂອບໃຈພວກອ້າຍໆເພິ່ນທີ່ມາສົ່ງເງິນໃຫ້ນ້ອງນຳ. ໂດຍ ໂດຍເນາະ. ໂດຍ ເອົາເນາະ ກໍຖືວ່າເປັນເງິນທາງອາຈານລາວເພິ່ນມາມອບໃຫ້ພີ່ນ້ອງເນາະ. ໂດຍ ແຕ່ເງິນສ່ວນນີ້ຄິດວ່າຊິໄປເຮັດຫຍັງບັດນີ້? ແບບຄັນໄດ້ຍິນທາງເບົາຈັນລາວບອກວ່າ ຖ້າຄ່າດິນແບບບໍ່ພໍບໍ ຫຼືວ່າແບບໃດ ແບບຊິເກັບໄວ້ກ່ອນ ແບບຄັນເຮົາມີເງິນຫຼາຍໆ ເຮົາກໍຊິໄດ້ຊື້ດິນ. ໂດຍ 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 ບາດນີ້ສະຫຼຸບແລ້ວ ອັນດິນນີ້ເພິ່ນຢາກຂາຍເທົ່າໃດບາດນີ້ນະ? ໄດ້ຍິນທາງເບົາບຸນສາລະວັນບອກວ່າເມື່ອກີ້ນີ້ວ່າ ເພິ່ນຊິຫຼຸດໃຫ້ໃນລາຄາ 10 ລ້ານ ກະຂອບໃຈເພິ່ນ ດີໃຈແຮງ. 10 ລ້ານ ຫຼື 15? 15 ເວົ້າບໍ່ຖືກແລ້ວແມ່ນບໍ່? ເອີ ຢູ່ 15 ລ້ານເນາະ. ໂດຍ ອໍ 15 ລ້ານລາວຂາຍໃຫ້ເລີຍເນາະ. ໂດຍ ກໍດີແລ້ວນີ້ເນາະ ລາວຫຼຸດໃຫ້. ໂດຍ ເຮົາກໍຊິໄດ້ຫາເງິນແບບວ່າໄດ້ຊື້ແດ່ ໂດຍ ເນາະ. ໂດຍ ເອົາ ພີ່ນ້ອງເອີຍ ຖືວ່າມີຂ່າວຄາວເລື່ອງລາວດີໆເນາະ ໂດຍ ອອກມາບາດນີ້ ທາງແມ່ຕູ້ກໍຊິຂາຍໃຫ້ໃນລາຄາຖືກແດ່ເນາະ. ໂດຍ ຖືວ່າໂອເຄແຫຼະພີ່ນ້ອງເອີຍເນາະ. ກິນຕົ້ມໝີ່ມື້ນີ້. ໂດຍ ເຂົາເອີ້ນວ່າໝີ່ຄືກັນບໍ່? ກໍໝີ່. ບໍ່ແມ່ນໝາລ່າຕິ? ຮະ? ບໍ່ແມ່ນໝາລ່າບໍ່? ແມ່ນບໍ່? ເອີ ໝາລ່າທຸງເນາະ. ບ່າວບຸນກໍບໍ່ເຄີຍກິນຈັກເທື່ອ. ໃສ່ຫຍັງນີ້ນະ? ໜໍ່ໄມ້ບໍ່? ມັນມາກັບມັນບໍ່? ໂດຍ ເອີ ເປັນເສັ້ນຫຍັງນີ້ນະ? ໜໍ່ໄມ້ລະຫວາ? ກໍບໍ່ຮູ້ຄືກັນ. ແມ່ນບໍ່ໜໍ່ໄມ້? ເຮົາກິນຄືວ່າບໍ່ແມ່ນໜໍ່ໄມ້. ມັນເປັນຄືເສັ້ນນີ້ບໍ່? ໂດຍ ກໍແຊບຢູ່ເດ້. ໂດຍ ໂດຍ ເອີ ກິນນຳບໍ່? ດຽວຊິຕົກອີກ. ເອົາເລີຍ ເອົາເລີຍ ບໍ່ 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 ບ່າວບຸນອັນຍັງບໍ່ທັນຢາກ. ໂດຍ ເນາະ ຂອບໃຈຫຼາຍໆ ພີ່ນ້ອງເອີຍ. ໝາລ່າເນາະ. ໂດຍ ຮ້ອນໆເລີຍພີ່ນ້ອງເອີຍ. ກຳລັງແຊບ. ໂດຍ ມື້ອື່ນນີ້ພັກເນາະ. ມື້ອື່ນແມ່ນບໍ່ໄດ້ໄປໃສ ຢູ່ເຮືອນເນາະ. ໂດຍ ມື້ອື່ນເຂົ້າມາຕອນເວັນພີ່ນ້ອງ ມື້ອື່ນນີ້ເນາະ. ໂດຍ ຊ່ວງນີ້ເຫັນແຕ່ພາບມືດໆ ເພາະວ່າ ຫາກໍມາແຕ່ເຮັດວຽກ ມາແຕ່ເຮັດວຽກເນາະ. ໂດຍ ມັນບໍ່ໄດ້ເຫັນພາບບັນຍາກາດຕອນເວັນປານໃດພີ່ນ້ອງ. ໂດຍ ສ່ວນຫຼາຍເຫັນແຕ່ພາບບັນຍາກາດຢູ່ນີ້ແຫຼະພີ່ນ້ອງ ຕອນກາງຄ່ຳກາງຄືນ. ຕອນຄ່ຳຕອນຄືນຢູ່ກັບ ໂດຍ ເຕົາລາວນີ້ແຫຼະ. ໂດຍ ເນາະ ຢູ່ກັບອັນນ່າໄປເນາະ. ໂດຍ ຍັງແຕ່ອ້າຍຜູ້ດຽວບໍ່? ຫຶ? ບອກວ່າຍັງແຕ່ອ້າຍຜູ້ດຽວບໍ່? ມານີ້ບໍ່? ໂດຍ ໂດຍ ເພິ່ນເມືອເບິດແລ້ວ. ໂດຍ ເພິ່ນທະຍອຍກັນກັບເບິດແຫຼະ. ໂດຍ ເພາະວ່າມັນຕໍ່ຄິວກັນເດ້ພີ່ນ້ອງເນາະ. ໂດຍ ຕໍ່ຄິວມາຫາທາງນ້ອງປັອບເພິ່ນນີ້. ໂດຍ ຄ່ຳເນາະ. ໂດຍ ຄ່ຳໆນີ້ແຫຼະ. ມີແຕ່ວ່າມື້ອື່ນພຸ້ນແຫຼະຊິມາຕອນເວັນ ໂດຍ ເອົາເນາະ. ມື້ນີ້ມາຕອນຄ່ຳເອົາມື້ນີ້. ກໍດີໃຈແລ້ວເຫັນຈຸອ້າຍໝົດ. ໂດຍ ໂດຍ ມື້ອື່ນວັນທິດແມ່ນບໍ່ໄດ້ໄປໃສເບິດມື້ເນາະ. ໂດຍ ບໍ່ໄດ້ໄປໃສ ແຕ່ຖ້າຈຸອ້າຍຊິມາ ມາຕອນປະມານ 11 ໂມງເດີ. ຢ້ານນ້ອງລວມນຳແດ່. ອໍ ປະມານ 11 ໂມງເນາະ. ໂດຍ 11 ໂມງກະຊິຢູ່ເຮືອນ ກະຄືອ້າຍເວົ້າ ນອນ ກິນແລ້ວກະນອນລະ. ກິນແລ້ວນອນເນາະ. ໂດຍ. ຕຸ້ຍແລ້ວບັດນີ້. ຕຸ້ຍ. ດຽວນີ້ກໍມີຄົນທ້ວງແລ້ວ. ເລີ່ມຕຸ້ຍຂຶ້ນໄດ້ດຽວນີ້ເນາະ. ໂດຍ ເຂົາບອກວ່າແກ້ມຂຶ້ນແດ່ໜ້ອຍໜຶ່ງ. ເພາະວ່າຊ່ວງນີ້ກໍໄດ້ກິນ ໂດຍ ໝີ່ເລື້ອຍແດ່ພີ່ນ້ອງເນາະ. ເຮັດໃຫ້ຕາບວມໆ ຕູບໆ ແດ່ບັດນີ້ເນາະ. ໂດຍ. ເຂົາບອກວ່າລະວັງຊິຕຸ້ຍເດີ ເປັນໝູ່ລະບໍ່ງາມ ຢ້ານບໍ່ມີຄົນເອົາເດີ. ເນາະ ໝູກໍມີຢູ່ດອກ ຄຳວ່າມັນເຖິງຮອດວັນເວລາມັນແຫຼະ. ໂດຍ. ເນາະ ຄົນຂີ້ຮ້າຍກວ່ານີ້ກໍຍັງມີຜູ້ເອົາກໍຍັງຫຼາຍຢູ່ເນາະ. ບໍ່ສຳຄັນດອກເລື່ອງນັ້ນ ມັນຢູ່ກັບຮອດວັນເວລາມັນ. ໂດຍ. ເນາະ. ໂດຍ. ເອົາ ຖືວ່າມື້ນີ້ເປັນມື້ທີ່ວ່າແສນສຸດພິເສດພີ່ນ້ອງເອີຍ. ໂດຍ. ເນາະ ແສນດີໃຈເນາະ. ໄດ້ກິນຂອງແຊບນຳ ແລ້ວກະມີເງິນນຳ. ທັງຂອງແຊບທັງມີເງິນນຳໜ່ອຍ. ໂດຍ. ເອົາ ດີໃຈ ດີໃຈ. ໂດຍ. ໄດ້ກິນຂອງດີໆ ແລ້ວກະ ໂດຍ ໄດ້ເງິນພ້ອມ ກິນເອົາໄດ້ເນາະ. ກິນນຳເວົ້ານຳພໍມ່ວນ. ກິນນຳເວົ້ານຳເນາະ. ໂດຍ. ຢູ່ໃນຮ້ານກໍແບບນີ້ ແບບກິນນຳ ເວລາມີຄົນມາກໍມາແບບ ຂ້ອຍແບບມັກເດ້ ເວລາກິນເຂົ້າແບບເຫັນຄົນມາຈັ່ງຊີ້ມັນຊິແຊບເດ້ ບໍ່ຮູ້ຈັກເປັນຫຍັງ ຄັນຄົນບໍ່ມາແບບມັນບໍ່ແຊບ ແບບເຮົານັ່ງກິນໄປຈັ່ງຊີ້ແບບຮູ້ສຶກວ່າເຮົາກິນໄວ. ຄັນມີຄົນມາແບບນີ້ ເຮົາຊິກິນຊ້າແດ່ໜ້ອຍໜຶ່ງ ເພາະຂ້ອຍເປັນຄົນກິນເຂົ້າໄວແຮງ. ອໍ ໂດຍ ໂດຍ ບ່າວບຸນຄືກັນແດ່ ກິນເຂົ້ານີ້ກິນໄວ. ໂດຍ ເນາະ ໄວ ຄັນຜູ້ໃດກິນແບບບໍ່ໄວນີ້ຖືວ່າບໍ່ທັນ ບໍ່ທັນກິນ. ກິນແບບປຸບປັບປຸບປັບປຸບປັບຄືກັນເນາະ. ໂດຍ. ບໍ່ກິນເຂົ້າຊ້າ ແລ້ວກໍບໍ່ກິນຄຳນ້ອຍພ້ອມ. ໂດຍ ຄືກັນ. ປະເພດກິນນີ້ ເຮົາກິນຟ້າວອີ່ມມັນຢ່າເລີຍ. ແບບເຮົາເຄີຍທຸກເດ້ ແບບເຮົາໄປໄຮ່ໄປສວນຈັ່ງຊີ້ ຄືກັບວ່າຝົນຕົກ ເຮົາກໍຕ້ອງນັ່ງກິນເຂົ້າຢູ່ໃນແບບບໍ່ມີຕູບຊ້ຳເດ້ ກິນເຂົ້າແບບ ຄັນເຮົາກິນຊ້າກໍຖືວ່າປຽກໝົດເຂົ້າເຮົາ ເຮົາກໍຊິກິນໄວ ມັນກໍຊິແບບລຶ້ງແດ່. ບາງເທື່ອຫົວໜ້າກໍທັກຢູ່ວ່າ ເອົ້າ ເປັນຫຍັງຄືກິນເຂົ້າໄວແທ້ ຄ່ອຍໆກິນ ດຽວກໍຕິດຄໍ. ຂ້ອຍກໍບອກວ່າບໍ່ຕິດດອກ ເຄີຍແລ້ວ. ເອົາເນາະ. ໂດຍ. ປະມານນີ້ເນາະ ກໍບໍ່ເປັນ ອັນນີ້ຊິແກງບໍ່? ໂດຍ. ໂອ້ ຊິແກງນີ້ເນາະ ໜໍ່ໄມ້ນີ້. ໂດຍ. ແກງມື້ໃດ? ມື້ນີ້. ມື້ນີ້ບໍ່? ໂດຍ ຄັນບໍ່ໄດ້ກິນແກງມື້ນີ້ກໍມື້ອື່ນ. ກໍວ່າແມ່ນມື້ນີ້ກໍມື້ອື່ນເນາະ. ໂດຍ. ໂດຍ ໂດຍ ຍັງອີ່ມແລ້ວມື້ນີ້ເນາະ. ໂດຍ. ຍັງບໍ່ໄດ້ແກງແລ້ວ ຕົ້ມໝີ່ນະ. ເອົາ ເລື່ອງທີ່ເລື່ອງທາງ ບັດນີ້ກໍຖ້າວ່າເພິ່ນຕົກລົງວ່າຊິຂາຍໃນລາຄາ 15 ລ້ານ ເຮົາກໍຖືວ່າເລືອກໝ່ອງນີ້ດີກວ່າເນາະ. ເພາະວ່າບ່ອນນີ້ນີ້ມັນດີຢ່າງຄື ມັນກະໃກ້ຟືນໃກ້ໄຟເນາະ. ໂດຍ. ມີຟືນມີໄຟແດ່. ອັນບ່ອນນອກນັ້ນນະ ໄຟບໍ່ໄດ້ຮອດຕິ? ຮອດ. ຮອດບໍ່? ໂດຍ ເພາະວ່າໄຟນີ້ຮອດເຮືອນນ້າບ່າວເຮົາ. ແຕ່ວ່າບ່ອນນັ້ນຊິແພງກວ່າບໍ່ບາດ? ກໍຍັງບໍ່ຮູ້ຄືກັນ. ຍັງບໍ່ຮູ້ລາຄາອີກເນາະ. ໂດຍ. ມັນກໍ ໂຕນີ້ກໍອີງຕາມລາຄາຄືກັນເດ້. ໂດຍ. ລາຄາມັນແພງ ເຮົາກໍສູ້ບໍ່ໄຫວ ຖ້າວ່າເຮົາເອົາໂຕນີ້ໃນລາຄາ 15 ລ້ານເນາະ. ໂອເຄ ຟັງໆເດ້. ໂດຍ. 20 ຄູນ 20 ນີ້ພີ່ນ້ອງເນາະ ມັນກະໄດ້ໃບຕາດິນຫຍັງທຸກຢ່າງນັ້ນແຫຼະ ໃບຊື້ຂາຍຫັ້ນແຫຼະເນາະ ເຮົາກໍເປັນກຳມະສິດ. ໂດຍ. ແຕ່ວ່າອັນວ່າຂາຍນີ້ ລາວແຄ່ປຽບທຽບສົມມຸດໄວ້ຊື່ໆເນາະ ແຕ່ວ່ານີ້ເຮົາບໍ່ຂາຍຢູ່ແລ້ວເນາະ. ໂດຍ. ຊື້ມາຢູ່ ໂອ້ຍ ທັງນ້ອງທັງນຸ່ງເນາະ. ໂດຍ. ແຕ່ວ່າຂາຍແຄ່ລາວສົມມຸດວ່າບໍ່ໃຫ້ຂາຍໃຫ້ຄົນອື່ນຊື່ໆເນາະ. ອັນນີ້ເຂົາບອກວ່າຊິຂາຍໃຫ້ໃຜກໍໄດ້ ແຕ່ກະບໍ່ໄດ້ໄປໃສດອກ ຂ້ອຍຄິດວ່າ ເຮົາຊິຂາຍໃຫ້ໃຜເນາະ. ໂດຍ. ຄັນວ່າ ຄັນເຮົາຊິຍົກຍ້າຍແຕ່ບ່ອນນີ້ ບໍ່ຢາກຢູ່ບ້ານນີ້ ເຮົາຄືຊິຍ້າຍແຕ່ດົນແລ້ວ ຍ້າຍຕັ້ງແຕ່ພໍ່ເຮົາເສຍ. ເພາະວ່າຕອນນັ້ນຫັ້ນແບບ ທັງແບບຍາດຕິພີ່ນ້ອງແມ່ຂ້ອຍແບບ ຢາກໃຫ້ຂ້ອຍກັບແມ່ຂ້ອຍໄປຢູ່ຫັ້ນໝົດເລີຍເດ້ ເພາະວ່າຢູ່ນີ້ຍາດຕິພີ່ນ້ອງມີໜ້ອຍ ເພາະວ່າມັນກະມີຢູ່ແບບ ແຕ່ວ່າມັນແບບ ມັນຫ່າງກັນຈັ່ງຊີ້ນະ ແບບ ແຕ່ວ່າຢູ່ບ້ານດຽວກັນ ແລ້ວມັນກະແບບໄປຫາສູ່ກັນຈັ່ງຊີ້ ກະພໍໄດ້ແບບ ໂດຍ. ກໍບໍ່ເປັນຄືກັນ. ອັນບ້ານແມ່ເຈົ້າບ້ານຫຍັງນະ? ແບບຄັນເຂົາໃຫ້ຍ້າຍຈາກນີ້ແລ້ວມາຢູ່ບ້ານສຸມີ ຢູ່ວິລະບູລີ ແຕ່ຍັງບໍ່ຮອດ ຢູ່ເມືອງເຊໂປນຄືກັນ ແຕ່ວ່າຮອດເຂດບ້ານສຸມີແລ້ວ ວິລະບູລີເລີຍ ເຂດວິລະບູລີ. ແຕ່ນີ້ຍັງເຂດເຊໂປນ. ບ້ານຊຸມມີ. ບ້ານຊຸມມີ ເຂົ້າທາງແວ່ໄປທາງວິລະ. ອໍ ເຂົ້າຢູ່ໃນພຸ້ນ. ເຂົ້າໄກເຕີບບໍ່? ໂດຍ ໄກເຕີບ. ປະມານຈັກຫຼັກ? ບໍ່ຮູ້ຄືກັນ ແຕ່ວ່າຖືວ່າໄກເຕີບ ແລະ ທາງກໍບໍ່ຄ່ອຍດີນຳແດ່ ມີແຕ່ຂຸມ. ເລີຍບໍ່ ອັນທາງອັນເພິ່ນປູຊີມິນນະ? ບໍ່ຮູ້ຄືກັນວ່າເຂົາເອີ້ນວ່າແນວໃດ. ເພິ່ນປູປູນນັ້ນເດ້ ທາງປູນນັ້ນເດ້. ໂດຍ ທາງປູນລະແບບມັນມີຂຸມຫຼາຍ ບາງບ່ອນເຂົາກໍເຮັດທາງງາມຢູ່ ແບບມັນຕັດໄປລະແບບ ຂ້ອຍກໍເວົ້າບໍ່ເປັນແດ່. ໂດຍ ໂດຍ. ຄັນຊິເມືອ ເມືອແຕ່ດົນແລ້ວ ແຕ່ນີ້ແບບ ອໍ ແມ່ນີ້ເປັນຄົນວິລະ? ບໍ່ແມ່ນ ແຕ່ວ່າຢູ່ເຂດພຸ້ນ ແບບຍັງບໍ່ຮອດ ແຕ່ວ່າໃກ້ຊິຮອດ. ແຕ່ວ່າເອົາເວົ້າງ່າຍ ວິລະຫັ້ນແຫຼະເນາະ. ໂດຍ. ເສັ້ນທາງວິລະເນາະ. ໂດຍ ເສັ້ນທາງວິລະ. ແມ່ພໍ່ກະຢູ່ຫັ້ນໝົດແຕ່ກີ້. ແຕ່ກ່ອນນີ້ຢູ່ພຸ້ນໝົດເລີຍ? ໂດຍ. ຢູ່ພຸ້ນນະເປັນບ້ານຂອງໃຜທີແລກ? ແມ່ຂ້ອຍກໍຢູ່ບ້ານພຸ້ນ ພໍ່ຂ້ອຍກໍຢູ່ບ້ານພຸ້ນ ແຕ່ແບບແມ່ຂ້ອຍກັບພໍ່ຂ້ອຍຫັ້ນ ຫາກະຍ້າຍມາຢູ່ນີ້ ຂ້ອຍກໍບໍ່ຮູ້ຄືກັນ. ອັນຍ້າຍມານີ້ນີ້ ຕອນຂ້ອຍຍັງນ້ອຍ. ຍັງນ້ອຍ. ຕອນປະມານອາຍຸ 2 ເດືອນບໍ? ແລະຫຼັກໆນີ້ ບ້ານນີ້ເປັນບ້ານຂອງພໍ່ນີ້ ບ້ານຂອງແມ່? ນີ້ບໍ? ນີ້ແບບບ້ານພໍ່ຢູ່ບ່ອນຫັ້ນ ອັນນີ້ແມ່ ເພາະວ່າເຮົາຍ້າຍແລ້ວຈາກບ່ອນເຮືອນນ້າບ່າວຫັ້ນ ແຕ່ກີ້ຫັ້ນນ້າບ່າວກໍຢູ່ນຳແມ່. ບ້ານເກີດພໍ່ນະ? ບ້ານເກີດພໍ່ຂ້ອຍ ຂ້ອຍບໍ່ຮູ້. ເອົ້າ ບໍ່ແມ່ນບ້ານເກີດພໍ່ບໍ່ຊະ? ບໍ່ແມ່ນ ກໍບໍ່ຮູ້ຄືກັນ. ບໍ່ຮູ້ເລີຍນະ? ໂດຍ ບໍ່ຮູ້ເລີຍ. ແຕ່ວ່າຍ້າຍມາແຕ່ພຸ້ນ? ໂດຍ ຍ້າຍມາແຕ່ພຸ້ນ. ໂດຍ ໂດຍ ເອົາ ພີ່ນ້ອງເອີຍ ເລື່ອງລາວເຮົາກໍບໍ່ຮູ້ຄືກັນເອງເນາະ. ໂດຍ. ແຕ່ບໍ່ເປັນຫຍັງດອກເລື່ອງເນາະ. ໂດຍ. ອັນນີ້ຄືຖ້າວ່າຄິດວ່າຢາກຍ້າຍແຕ່ກີ້ ຍ້າຍແຕ່ເຫິງເນາະ. ໂດຍ ຍ້າຍແຕ່ເຫິງແລ້ວ. ເພາະວ່າເຮົາຢູ່ນີ້ແບບ ທາງຍາດຕິພີ່ນ້ອງຢ້ານບໍ່ມີຄົນເບິ່ງແດ່ ຢາກຢູ່ແບບຕິດເພິ່ນ ກະພໍໄດ້ເຈັບໄຂ້ໄດ້ປ່ວຍ ພໍໄດ້ໄປສົ່ງໂຮງໝໍ ຈັ່ງຊີ້ນະ. ແຕ່ແບບແມ່ຂ້ອຍຫັ້ນຢາກຍ້າຍ ແຕ່ແບບຂ້ອຍບໍ່ຢາກຢູ່ໃກ້ຈາກທາງແມ່ ແບບຍ່າຂ້ອຍນີ້ບໍ່ຢາກຢູ່ໄກ ເພາະວ່າແຕ່ກີ້ຫັ້ນແບບຍັງພໍ່ຂ້ອຍຍັງຢູ່ ຂ້ອຍກະຊິນອນແຕ່ນຳຍ່າ ຄືກັບຊຸມື້ນີ້ ນອນຕະຫຼອດແຕ່ນຳຍ່າ ມີຫຍັງແບບກະສູ່ຍ່າກິນນຳ ປັ້ນໃຫ້ຍ່າກິນນຳ. ຍ່າແທ້ໆເລີຍບໍ່? ໂດຍ ເປັນຍ່າແທ້ໆ. ອໍ ຍ່າແທ້ໆກໍເປັນບ້ານຂອງພໍ່ອັນນີ້. ໂດຍ. ເປັນບ້ານຂອງພໍ່ ບ້ານເກີດຂອງພໍ່ນີ້ນະເນາະ ເພາະວ່າຍ່ານີ້ຍ່າແທ້ໆເດ້ເນາະ ເປັນບ້ານເກີດຂອງພໍ່ນີ້ນະ. ເນາະ ມີແຕ່ວ່າລຸ້ນເບິ່ງເນາະ. ໂດຍ. ຊິເອົາຕາມລາຄາ ເພາະມັນຄິດຕອນນີ້ກໍບ່ອນນີ້ແຫຼະດີສຸດລະ. ໂດຍ. ລາຄາຍ່ອມເຍົາເລີຍແຫຼະ. ໂດຍ. ເນາະ ຖ້າເຮົາມີມາເພີ່ມເຕີມກໍເອົາເປັນຊື້ເຮັດເຮືອນເຮັດຊານຊະພີ່ນ້ອງ. ໂດຍ. ເນາະ ແຕ່ອັນນີ້ຊື້ດິນຊື້ດອນນີ້ ໃນລາຄານີ້ມັນກະ ຖ້າເງິນມາເຮົາກະໄດ້ຊື້ຢ່າງອື່ນເນາະ ຊື້ໄມ້ຊື້ຕອກ ກະກຽມເຮັດເຮືອນເຮັດຊານຫັ້ນນະ. ໂດຍ. ເນາະ. ໂດຍ. ເພາະວ່າຖ້າເຮົາຊື້ທີ່ດິນແພງ ມັນບັດ ໂດຍ. ເພື່ອຊິປຸກຊິສ້າງເຮືອນອີກ ຈັກຈະເອົາເງິນມາແຕ່ໃສເນາະ. ໂດຍ. ເສດຖະກິດຊຸມື້ນີ້ມັນບັດຍ່ຳແຍ່. ໂດຍ. ທົ່ວໂລກເນາະ ມັນບໍ່ໄດ້ສະເພາະບ້ານເຮົາ. ໂດຍ. ທຸກທີ່ເລີຍ. ໂດຍ. ມັນອີ່ຫຍັງກໍແພງຫັ້ນແຫຼະເນາະ. ໂດຍ. ຄືໝີ່ປ໋ອງນີ້ກໍ 50 ພັນບໍ່ຈັກອັນນີ້ນະ. ທາງບ່າວ ທາງຈານລາວບອກວ່າບໍ່ຮອດ 18 ບໍ ຫຼືວ່າແນວໃດ. ໂດຍ. ເພາະວ່າຂ້ອຍກໍບໍ່ຮູ້ຄືກັນ ບໍ່ເຄີຍໄດ້ກິນ ຫາກະໄດ້ກິນມື້ນີ້. ໂດຍ. ໂດຍ ໂດຍ. ອ້າຍກິນໝາກອັນນີ້ບໍ່? ທາງນີ້ເອີ້ນໝາກຫຍັງ? ໝາກຕອງ. ເອີ ໝາກຕອງຄືກັນເນາະ. ໂດຍ. ພາສາທາງນີ້ເດ້? ໝາກຕອງ. ພາສາທາງລາວເທິງນີ້ນະ? ໂດຍ. ກໍໝາກຕ້ອງຄືກັນບໍ່? ໂດຍ ເຂົາເອີ້ນໝາກຕ້ອງ. ແມ່ນວ່າຢູ່ເອີ້ນຄົນລະຍີ່ຫໍ້. ໂດຍ. ໃສ່ໃນຖົງຢາງ. ເອີ້ນໝາກຕ້ອງຄືກັນພີ່ນ້ອງ. ຮອດຍາມໄວຢູ່ເດ້ພີ່ນ້ອງ ແປັບດຽວຮອດຍາມ. ອັນນີ້ແບບຄົນຫວຽດເຂົາຊື້ ເຂົາຊື້ມາແລ້ວຂ້ອຍແບບ ຂ້ອຍກິນນຳແດ່ ກິນຫຼາຍຢູ່ ຢູ່ນຳຮ້ານ ແຕ່ແບບເພິ່ນບອກວ່າໃຫ້ເອົາເມືອ ກໍເອົາເມືອໜ້ອຍໜຶ່ງ. ເຈັບທ້ອງຍັງກິນບໍ່ໄດ້ ກິນໝາກມ່ວງວານນີ້ເຈັບທ້ອງເກືອບຕາຍ. ອ້າວ ເສຍດາຍແຮງ. ເຈັບທ້ອງໝົດຄືນ. ໂດຍ. ຢ່າວ່າ ມື້ອື່ນຄັນມີໝາກຫຸ່ງວ່າຊິຕຳໝາກຫຸ່ງສູ່ກິນ. ກິນໄດ້ຢູ່ ແຕ່ວ່າ ໄດ້ບໍ່? ແມ່ນ ແຕ່ວ່າວານນີ້ກິນໝາກມ່ວງແບບສົດນ້ຳມັນ. ໂດຍ. ໄດ້ເຮົາຕຳເດ້. ໂດຍ. ສົດນ້ຳມັນນຳບາດນີ້. ໂດຍ. ວ້າຍ ຊ້ຳຊິເຈັບທ້ອງ. ທຳມະດາ ໄຫຼລຸໄຫຼລວງ ຈົນບໍ່ຢາກກິນຫຍັງ. ໂດຍ. ອ້າຍກິນເຂົ້າແລ້ວ? ຍັງ ຍັງ ຍັງ. ເອົາໝີ່ກິນບໍ່? ບໍ່ ດຽວຊິຕົ້ມໃຫ້. ບໍ່ ເປັນຫຍັງ ເປັນຫຍັງ ກິນອັນນັ້ນໄປແລ້ວເນາະ. ໂດຍ. ກິນຕົ້ມໝີ່ໄປແລ້ວ. ເອົາ ພີ່ນ້ອງ ກະມີແຕ່ວ່າມື້ອື່ນຕອນເວັນນະ ບ່າວບຸນຊິມາຕອນເວັນເນາະ. ໂດຍ. ຍ່າງເລາະເບິ່ງ ນີ້ແຫຼະ ຖືວ່າໄດ້ຮັບໂຊກຢູ່ພີ່ນ້ອງເນາະ. ໂດຍ. ເງິນ 2 ລ້ານກີບພີ່ນ້ອງ ທາງອາຈານລາວມາເຊີໄພໃສ່ໃນກ່ອງໝີ່ເລີຍ. ໂດຍ. ຂ້ອຍຄິດວ່າເພິ່ນຢາກກິນໝີ່ ແບບກະແປກໃຈຢູ່ ແຕ່ກະວ່າເພິ່ນບອກວ່າບໍ່ໄດ້ກິນເຂົ້າ ກະແບບ ກະຖືແບບວ່າ ກະເພິ່ນບໍ່ໄດ້ກິນເຂົ້າ ອາດຊິຢາກກິນອີ່ຫຼີ ກະຄືແມ່ນ. ກະໄດ້ຕົ້ມນ້ຳໃຫ້ເພິ່ນແລ້ວບັດນີ້. ໂດຍ. ແລ້ວກະເພິ່ນບອກວ່າ ເອົາແກະໃຫ້ອ້າຍແດ່ ແກະກ່ອງໝີ່ນີ້ ຂ້ອຍກະເລີຍແກະເບິ່ງເປັນຂອງເພິ່ນກ່ອນ. ຂ້ອຍບອກວ່າ ຂ້ອຍຢາກເຫັນເສັ້ນ ແກະຂອງຂ້ອຍໄດ້ບໍ່? ລາວບອກວ່າ ຈັກໜ້ອຍກ່ອນ ຂ້ອຍແກະຂອງຂ້ອຍກ່ອນ. ແລ້ວບັດນີ້ເພິ່ນບອກວ່າ ແກະຂອງເຈົ້າອີກໄປ. ເປີດມາເຫັນເງິນເສີຍ ກະດີໃຈໂລດແຫຼະ. ມັນກະເງິນຄືຮູ້ແລ້ວເນາະ ຄືເຈົ້າ ໂດຍ ໄປເຮັດນີ້ກະເດືອນໜຶ່ງຕົກ 3 ລ້ານບໍ່? ບໍ່ຮອດ ຖ້າບໍ່ໄດ້ຢຸດ 2 ລ້ານ. ໂດຍ. ອັນ 2 ລ້ານນີ້ຄືເຮົາເຮັດເຕັມເລີຍບໍ່? ໂດຍ. ອໍ. ແຕ່ໄດ້ຍິນເພິ່ນບອກວ່າຊິເອົາຂຶ້ນໃຫ້ສອງ ຮອດເດືອນແລ້ວແມ່ນບໍ່? ເກືອບລືມ. ຍັງຫຼືວ່າຍັງ? ຍັງ ໃກ້ຊິຮອດແລ້ວ. ເນາະ ເພິ່ນວ່າຊິຂຶ້ນໃຫ້ອີກເທົ່າໃດ? ເພິ່ນບອກວ່າຊິເອົາຂຶ້ນໃຫ້ 2 ລ້ານ 5. ອໍ ອັນນີ້ບັດເຮົາເຮັດບໍ່ເຕັມມັນກະບໍ່ໄດ້ອີກເນາະ? ບໍ່ໄດ້ ເພາະວ່າຂາດແລ້ວສີ່ມື້ ກະອີກແບບ ກະບໍ່ຮູ້ເວົ້າຄືກັນ ແບບບາງມື້ເຮົາກະໄດ້ຂາດນຳແດ່ ສີ່ມື້ຫັ້ນກະໄລ່ເປັນຕ່າງຫາກເລີຍ ເພາະວ່າເຮົາຕ້ອງຂາດຕະຫຼອດ. ໂດຍ ເວົ້າງ່າຍເດືອນໜຶ່ງ 2 ລ້ານນະ ຂາດໄປອີກສີ່ມື້ເນາະ. ໂດຍ. ກະເດືອນໄລ່ ມັນບໍ່ໄລ່ ໄລ່ນັ້ນບໍ່ໄດ້ບັດນີ້ເນາະ ບໍ່ຮູ້ວ່າມັນຈ່າຍເປັນວັນເທົ່າໃດ. ໂດຍ. ຫັກໄປອີກບາດນີ້ ຫັກອັນເຮົາຢຸດອີກ. ໂດຍ. ເອົາ ໄທນ້ອງນຸ່ງ ໄປຫຼິ້ນ ໄປຫຼິ້ນມາເລີຍ. ໂດຍ. ຍັງບໍ່ໄດ້ເຫັນແມ່ເຈົ້າຈັກເທື່ອເລີຍ. ແມ່ຂ້ອຍບໍ່ກ້າເຂົ້າກ້ອງ. ເນາະ ອາຍບໍ່? ໂດຍ. ອາຍກ້ອງແດ່ ກະຢ້ານບໍ່ໄດ້ ຂ້ອຍອາຍຫຼາຍປານໃດດອກກ້ອງ ແຕ່ລາວຊິແບບເວົ້າບໍ່ເປັນພາສາລາວ. ເວົ້າບໍ່ເປັນເນາະ ລາວບໍ່ເປັນພາສາ. ໂດຍ. ລາວມີແຕ່ເປັນແບບສະບາຍດີບໍ່? ຂ້ອຍເວົ້າ ອ້າຍໄດ້ຍິນຢູ່ບໍ່? ເພາະວ່າເຈັບຄໍ. ໂດຍ. ໂດຍ. ເວົ້າພາສາລາວບໍ່ຄ່ອຍນັ້ນປານໃດເນາະ. ໂດຍ. ກໍເລີຍບໍ່ຢາກເວົ້າ ບໍ່ຢາກເຂົ້າກ້ອງ. ໂດຍ. ເປັນຫຍັງເນາະ ເອົາ. ໂດຍ. ອັນນີ້ກໍໄວ້ມື້ອື່ນແກງເນາະ. ໂດຍ. ມື້ອື່ນກິນ ໝີ່ ໝາລ່າ ໝາລ່າ ໝາລ່າ. ໂດຍ. ໝາລ່າຖາກແມ່ນບໍ່? ໂດຍ. ບໍ່ຮູ້ ແບບ ຂອງຈີນ ເຂົາບອກວ່າ ຂອງຈີນເດ້ເນາະ. ກິນ ຢາກກິນອັນນັ້ນ ກິນຈຸ້ມໝາລ່າເດ້. ແຕ່ວ່າຂ້ອຍຍັງບໍ່ທັນໄດ້ກິນເທື່ອ ແຕ່ວ່າເຫັນແຕ່ເຂົາກິນ ເຂົາເອົາລົງສະຕໍຣີ ບໍ່ຄ່ອຍເຫັນ. ມັນເປັນຈັ່ງໃດ? ອໍ ແບບນີ້ບໍ່? ໂດຍ. ອໍ ເສັ້ນມັນຊິປະມານນີ້. ໂດຍ. ໃສ່ສີ່ຢ່າງພຸ້ນນະ ອັນເຄື່ອງປຸງນະ. ໂດຍ. ເອົາເສັ້ນເນາະ ມັນເປັນເສັ້ນ. ໂດຍ. ອັນເຫຼືອງໆນີ້ກໍ ໂດຍ. ເອົາໜໍ່ໄມ້ໃສ່ ແຊບແລ້ວ. ຍັງບໍ່ຮູ້. ເນາະ. ໂດຍ. ໄປຊະເນາະ ມີແຕ່ວ່າມື້ອື່ນປະມານທ່ຽງໆເນາະ. ໂດຍ. ທ່ຽງໆພຸ້ນແຫຼະ ພີ່ນ້ອງ ຄືເພິ່ນລວມຫຍັງແລ້ວ ແລ້ວຈັ່ງຊິມາພໍ້ມາເຈີກັນໃໝ່. ໂດຍ. ເນາະ ມາ ໂດຍ ເບິ່ງສະຖານທີ່ນຳກັນເນາະ. ໂດຍ. ມື້ອື່ນບາງເທື່ອອາດຈະມີແນວດີໆເຂົ້າມາເນາະ. ໂດຍ. ໂດຍ ໂດຍ. ຂອບໃຈ ຂໍໃຫ້ມີສົມຄວາມປາດຖະໜາ. ໂດຍ ເນາະ. ຈັ່ງໃດກະດີໃຈນຳເນາະ. ໂດຍ. ຢູ່ດີມີແຮງເດີ. ໂດຍ. ໂດຍ. ຂໍໃຫ້ອ້າຍຢູ່ດີມີແຮງເດີ ເດີນທາງປອດໄພ ຂໍໃຫ້ລ່ຳຂໍໃຫ້ລວຍ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ແບບສິ່ງບໍ່ດີຂໍໃຫ້ອອກໄປເດີ. ແລ້ວຂໍໃຫ້ ສາທຸເນາະ ພະເຈົ້າອວຍພອນນຳ. ໂດຍ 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 ເນາະ ໄປຊັ້ນເນາະ. ໂດຍ ບາຍບາຍ. ໂດຍ ເອົາໄມມາກ່ອນ ກ່ອນຊິບາຍກໍໄດ້ ເນາະ ໄມກ່ອນເນາະເອີຍ. ເອົາ ກິນໂລດເດ້ເນາະ ບໍ່ຕ້ອງເກງໃຈ ນຳເລີຍມື້ນີ້ ຂອງແຊບ ກິນຂອງແຊບ ຂອງແຊບຈັກໜ່ອຍກະຕຸ້ຍອອກ ຕຸ້ຍອອກ ພີ່ນ້ອງເອີຍເນາະ. ເອົາໄດ້ ຄຳວ່າໄດ້ໄປເຮືອນໃດນະ ແມ່ນຢາກຕຸ້ຍແລ້ວໄດ໋ ຄົນອັນນັ້ນອັນນີ້ກໍໄດ້ເນາະ. ເພິ່ນນັ້ນຢາກມ້າງແຕ່ນີ້ນະ ອອກນີ້ ເຂົ້າມາມັນບໍ່ລົມ. ນີ້ອອກແລ້ວ. ຮະ? ເອົາສຽມຂຶ້ນມາ. ມັນພັດອອກເລີຍນັ້ນ. ມັນຍ່າງບໍ່ລົມກັບໂຕເລີຍນີ້ ມັນຕຸ້ຍໂພດເນາະ. ເບິ່ງ ອັນນີ້ກໍຢ້ານຫຼຸດຢູ່ເດນີ້. ພີ່ນ້ອງເອີຍ ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາແດ່ເດີພີ່ນ້ອງເນາະ ພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າຕິດຕາມຮັບຊົມເນາະ. ເອົາ ມື້ອື່ນບ່າວບຸນຊິມາແຈ້ງເລື່ອງລາວດີໆ ກ່ຽວກັບທີ່ທາງທີ່ດິນທີ່ດອນ. ມື້ນີ້ມັນຄ່ຳມັນມືດເນາະ ເອົາແຈ້ງຫູແຈ້ງຕາກ່ອນເນາະ. ໄປພີ່ນ້ອງ ໄປແລ້ວ ສະບາຍດີ.